ບັນດາຜູ້ເຂົ້າຮ່ວມກອງປະຊຸມນານາຊາດກ່ຽວກັບການຫຼຸດຜ່ອນການສ່ຽງຕໍ່ໄພທຳມະຊາດເມື່ອກາງເດືອນມີນາທີ່ຍີ່ປຸ່ນ ໄດ້ຕົກລົງເຫັນດີນຳໂຄງຮ່າງໃໝ່ສຳລັບຫຼຸດຜ່ອນຄວາມເສຍຫາຍດ້ານມະນຸດ ແລະ ເສດຖະກິດຈາກໄພຫາຍະນະທີ່ເກີດຂຶ້ນຢູ່ໃນທົ່ວໂລກ. ແຕ່ພວກທີ່ຕຳໜິຕິຕຽນກ່າວວ່າ ພວກປະເທດຮັ່ງມີກຳລັງພາກັນຫຼີກລ່ຽງຄວາມຮັບຜິດຊອບຂອງຕົນໃນການຊ່ວຍເຫຼືອພວກປະເທດທຸກຍາກຮັບມືກັບການປ່ຽນແປງຂອງດິນຟ້າອາກາດນັ້ນ. Henry Ridgwell ມີລາຍງານຈາກກອງປະຊຸມທີ່ເມືອງເຊັນໄດຂອງຍີ່ປຸ່ນ, ຊຶ່ງໄຊຈະເລີນສຸກຈະນຳມາສະເໜີທ່ານເປັນພາສາລາວ. ກອງປະຊຸມໃຫຍ່ທີ່ມີຫຼາຍກວ່າ 180 ປະເທດເຂົ້າຮ່ວມ ໄດ້ຮັບຮອງເອົາເອກະສານໃໝ່ທີ່ເອີ້ນວ່າ ໂຄງຮ່າງເຊັນໄດເພື່ອການຫຼຸດຜ່ອນຄວາມສ່ຽງຕໍ່ໄພຫາຍະນະ. Margarita Wallström ຜູ້ຕາງໜ້າ UN ກ່າວວ່າ ແຜນການນີ້ບັງຄັບໃຫ້ລັດຖະບານອຳນວຍໃຫ້ພົນລະເມືອງສາມາດເຂົ້າຫາຂ່າວຂໍ້ມູນກ່ຽວກັບຄວາມສ່ຽງຕ່າງໆ. ນອກນັ້ນ, ພວກເຮົາຍັງຈະເພັ່ງເລັງໃສ່ຄຸນນະພາບຂອງບັນດາສະຖາບັນ, ພ້ອມທັງການຈັດແຈງ ແລະ ການປະສານງານກັນຂອງສະຖາບັນເຫຼົ່ານັ້ນ. ບຸລິມະສິດກໍແມ່ນຄວາມສາມາດໃນການຟື້ນໂຕຄືນສູ່ສະພາບເດີມຂອງປະຊາຊົນ. ສິ່ງສຳຄັນໃນແຜນການນີ້ແມ່ນເຈັດເປົ້າໝາຍສຳລັບວັດແທກຄວາມກ້າວໜ້າໃນການຫຼຸດຜ່ອນຄວາມສ່ຽງຕໍ່ໄພຫາຍະນະ. ໃນທົດສະວັດຜ່ານມານີ້, ອົງການ UN ກະປະມານວ່າມີ 700,000 ຄົນເສຍຊີວິດຍ້ອນໄພທຳມະຊາດຕ່າງໆ, ໂດຍທີ່ມູນຄ່າເສຍຫາຍມີຫຼາຍກວ່າ 1,300 ຕື້ໂດລາ. ປີກາຍນີ້, ໄຕ້ຝຸ່ນໄຮຢຽນໄດ້ເອົາຊີວິດໄປຫຼາຍພັນຄົນໃນຟີລິບປິນ ແລະ ອີກຫຼາຍລ້ານຄົນຂາດບ່ອນຢູ່ອາໄສ. ສະມາຊິກສະພາສູງຟີລິບປິນ ທ່ານນາງ Loren B. Legarda ກ່າວວ່າ ຂ້າພະເຈົ້າເຊື່ອວ່າຖ້າຫາກການລົງທຶນນີ້ມີຂຶ້ນ ແລະ ມີການສື່ສານໃຫ້ຮູ້ ແລະ ເຮັດໃຫ້ເຂົ້າເຖິງໄດ້ແກ່ໜ່ວຍການເມືອງທີ່ນ້ອຍທີ່ສຸດໃນເວລາອັນໄວທີ່ສຸດແລ້ວ, ບາງທີກໍອາດຈະບໍ່ໄດ້ມີຄົນເສຍຊີວິດໄປຫຼາຍກວ່າ 8,000 ຄົນ ແລະ ກໍບໍ່ຕ້ອງໄດ້ມີການໃຊ້ຈ່າຍເງິນຫຼາຍຕື້ໂດລາສຳລັບການກໍ່ສ້າງບ້ານເຮືອນຄືນໃໝ່ ແລະ ການຊ່ວຍປະຊາຊົນຟື້ນໂຕຄືນ. ແຕ່ມີແຕ່ຍີ່ປຸ່ນເທົ່ານັ້ນທີ່ໄດ້ສະເໜີໃຫ້ເງິນຊ່ວຍເຫຼືອໃນການຫຼຸດຜ່ອນຄວາມສ່ຽງຕໍ່ໄພຫາຍະນະ, ໂດຍໃຫ້ຄຳໝັ້ນສັນຍາ 4 ຕື້ໂດລາໃນໄລຍະ 4 ປີຕໍ່ໜ້າ. ຜູ້ຕາງໜ້າລັດຖະບານໂຕກຽວ ລັດຖະມົນຕີ Eriko Yamatani ກ່າວວ່າ ຍີ່ປຸ່ນຢາກສົ່ງເສີມການປັບປຸງວິທີການຫຼຸດຜ່ອນຄວາມສ່ຽງຕໍ່ໄພຫາຍະນະໃຫ້ດີຂຶ້ນ, ເພື່ອເຮັດໃຫ້ຄວາມເສຍຫາຍມີນ້ອຍທີ່ສຸດ, ຊຶ່ງຈະນຳໄປສູ່ການລົບລ້າງຄວາມທຸກຈົນໃຫ້ໝົດໄປ ແລະ ພວກເຮົາເຊື່ອວ່າການກະທຳເຊັ່ນນັ້ນຈະປົກປ້ອງປະຊາຊົນທີ່ຢູ່ໃນສະຖານະພາບອ່ອນແອເຊັ່ນກັນ ແລະ ເຊື່ອວ່າກອງປະຊຸມເຊັນໄດຈະເປັນເຫດການສຳຄັນທີ່ນຳໄປສູ່ເປົ້າໝາຍນັ້ນ. ບັນດາອົງການຈັດຕັ້ງທີ່ບໍ່ຂຶ້ນກັບລັດຖະບານໄດ້ຕຳໜິຕິຕຽນການຂາດເຂີນເງິນທຶນຊ່ວຍເຫຼືອຈາກປະເທດທີ່ຮັ່ງມີອື່ນໆ, ຊຶ່ງຫຼາຍຄົນພາກັນກ່າວວ່າໄດ້ປ່ອຍຄວັນໄອເສຍທີ່ພາໃຫ້ດິນຟ້າອາກາດປ່ຽນແປງ ແລະ ພາໃຫ້ເກີດພາຍຸເມືອງຮ້ອນທີ່ຮ້າຍແຮງນັ້ນ. ທ່ານ Harjit Singh ຈາກອົງການກຸສົນ ActionAid ກ່າວວ່າ ພວກເຮົາໄດ້ຄາດຫວັງໄວ້ວ່າຂໍ້ຕົກລົງສະບັບນີ້ໂດຍສະເພາະແມ່ນຈະສ້າງຄວາມກ້າວໜ້າຫຼາຍຂຶ້ນກວ່າເກົ່າ, ຍ້ອນປະເພດຂອງໄພຫາຍະນະຕ່າງໆທີ່ພວກເຮົາກຳລັງປະເຊີນໜ້າຢູ່ໃນປັດຈຸບັນ, ຄວາມຊຳນິຊຳນານທີ່ພວກເຮົາໄດ້ສ້າງຂຶ້ນ ແລະ ວິທີການທີ່ພວກເຮົາກຳລັງພິຈາລະນາຈະປັບປຸງການພັດທະນາທີ່ຍືນຍົງນັ້ນ. ບັນດາຜູ້ນຳຂອງໂລກມີກຳນົດຈະຫາລືກັນເລື່ອງການເງິນສຳລັບການພັດທະນາໃນເດືອນກໍລະກົດປີນີ້ ທີ່ອາດິສອາບາບາ ປະເທດອີທິໂອເປຍ, ຫາລືເລື່ອງແຜນການໃໝ່ສຳລັບການພັດທະນາຂອງໂລກໃນເດືອນກັນຍາທີ່ນິວຢອກ ແລະ ຈະເຮັດຂໍ້ຕົກລົງວ່າດ້ວຍການປ່ຽນແປງຂອງດິນຟ້າອາກາດໃນເດືອນທັນວາທີ່ປາຣີ ປະເທດຝຣັ່ງ.